ຊ່ວງນີ້ເປັນຊ່ວງລະດູຝົນແດ່ ນ້ຳຄູປີຊິຕົກຊິຫຼາຍ ແລະ ນ້ຳຝົນໂຮມມາແຕ່ລະສາຍ ແຕ່ລະສາຍ ຊິອັ່ງຊິໃສ່ກັນ ນ້ຳເລີຍຫຼາຍຂຶ້ນ. ໄປເບິ່ງນ້ຳກ່ອນ ໄປເບິ່ງນ້ຳແຄມເຊ ນ້ຳຂຶ້ນຫຼາຍ ແຕ່ວ່າຕົກອີກ 3-5 ມື້ເນາະ ຫຼືວ່າທິດໜຶ່ງ ກໍເຖິງຂຶ້ນນະ ຖ້ວມມາຈັກ. ຮະ? ບໍ່ນະ. ນີ້ ໄປເບິ່ງນ້ຳກ່ອນ ມາເບິ່ງນ້ຳ ນ້ຳຂຶ້ນແຮງຢູ່. ໂອ້ ນ້ຳ ຢາກພັນລະນາເລີຍນ້ຳ ນ້ຳເຊພີ່ນ້ອງ ນ້ຳເຊ. ກ້າລອຍນ້ຳຢູ່ວ່າຊັ້ນນີ້ ຫາຍຕື້ໜຶ່ງນະ ຕື້ໜຶ່ງ. ໂອ້ ກໍຫຼາຍແຫຼະ ເພິ່ນຊິໄດ້ ຊິໄປເບິດເດ້ນີ້ ໄປໃສ? ຕະຫຼາດຂຶ້ນນະ ວ່າຊິໄປເອົາເຮືອນໄປບໍ່? ແຕ່ວ່າຝົນຕົກນີ້ສັກທິດໜຶ່ງເນາະ ຫຼືວ່າ ໂອ້ ມີ ວັນທີຫຍັງ? ວັນທີ 13 ວັນເສົາ. ອໍ ວັນເສົາ ວັນຕົກ ເຂົາມັນຊິບໍ່ມີຄົນມາຫຼາຍ ຍັງໂດນ ຫໍເຂົ້າວັນທີ 26. ໄດ້ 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 ວ່າງງານເດີ. ໂອ້ ນ້ຳມາຫຼາຍ ແຕ່ວ່າຕົກສ່ຳທິດໜຶ່ງສອງທິດນ້ຳຖ້ວມ ແຕ່ນ້ຳເຊມັນຂຶ້ນມາແຮງຫຼາຍ ມື້ຄືນຕົກໝົດຄືນ.